ໃຜທີ່ຍັງບໍ່ທັນເຂົ້າໃຈວິທີເຕີມດາວ, ມື້ນີ້ສາວຄູຄຳຕ້ອຍຊິມາແນະນຳໃນແບບສາວຄູຄຳຕ້ອຍເນາະ ເທົ່າທີ່ຕົວເອງຮູ້. ຖ້າໃຜຄິດວ່າຄລິບນີ້ມີປະໂຫຍດ ກໍຝາກກົດໄລກົດແຊຊ່ວຍສາວຄູຄຳຕ້ອຍແດ່ເດີ. ໄປເບິ່ງວິທີເຮັດກັນເລີຍ. ກ່ອນອື່ນໝົດທຸກຄົນຕ້ອງມີບັນຊີເປັນຂອງຕົວເອງເນາະ. ເຂົ້າໄປໜ້າບັນຊີຂອງເຮົາກໍຈະເຫັນຮູບບັດສາມບັດ, ເຮົາຕ້ອງກົດສະໝັກບັດມາສເຕີກາດຫັ້ນເດີ. ຜູ້ໃດທີ່ເປັນແມ່ຄ້າອອນລາຍຈະຮູ້ດີ. ຫຼັງຈາກກົດເຂົ້າໄປແລ້ວ ເຮົາກໍກົດຍອມຮັບເງື່ອນໄຂອອກບັດ ແລ້ວກໍໄປຕໍ່ເນາະ. ໃຫ້ທຸກຄົນອ່ານລາຍລະອຽດຕາມນັ້ນເດີເນາະ. ຫຼັງຈາກກົດເຂົ້າໄປແລ້ວ ສຳລັບບັດນີ້ ອອກບັດນີ້ມັນຈະບໍ່ໄດ້ເສຍຄ່າທຳນຽມເດີ ແຕ່ລະເດືອນ ແຕ່ລະເດືອນ ມີແຕ່ເສຍຄ່າອອກບັດ 80,000 ກີບ ຕອນທຳອິດຫັ້ນ ແລ້ວກະແລ້ວ ແລ້ວກະອ່ານຂໍ້ມູນຢູ່ລຸ່ມຫັ້ນ ແລ້ວກະກົດໄປຕໍ່ອີກເນາະ. ລາຍລະອຽດການແລກເງິນຖືວ່າຢູ່ນີ້ມີຄົບເນາະ, ອ່ານໃຫ້ມັນລະອຽດ. ຫຼັງຈາກນັ້ນເຮົາກະພິມຊື່ໜ້າບັດຂອງເຮົາຫັ້ນເນາະ, ຊື່ ແລະ ນາມສະກຸນເປັນພາສາອັງກິດນີ້, ແລ້ວເຮົາກະມາເລືອກວ່າເຮົາຈະຊຳລະ ຫຼືວ່າເຮົາຈະແລກເງິນຢູ່ບັດໃດ, ເຮົາກະກົດເຂົ້າໄປເລີຍເນາະ. ຫຼັງຈາກກົດເຂົ້າໄປແລ້ວນີ້ ເພິ່ນຈະຕັດເງິນເນາະ 80,000 ກີບ ຄ່າອອກບັດໃໝ່ແບບນີ້ໃຫ້ເຮົາ. ຫຼັງຈາກນັ້ນເຮົາກໍໄປໃສ່ລະຫັດຄຳຖາມຄວາມລັບສາມຄຳຖາມຂອງເຮົາຫັ້ນໃສ່, ແລ້ວກໍຕ້ອງຈື່ໄວ້ເດີ, ຈື່ໄວ້ແລ້ວກໍກົດຖັດໄປອອກບັດຫັ້ນເລີຍ. ແລ້ວບັດຂອງເຮົາກໍຈະສຳເລັດແບບນີ້ເນາະ. ວັນໝົດອາຍຸຂອງເຮົາກໍຄືວັນທີ 4 ປີ 2028 ເຮົາຕ້ອງຈື່ລະຫັດ CVV ແດ່ເດີເນາະ. ກ່ອນຈະແລກເງິນທຸກໆເທື່ອ ເຮົາຕ້ອງໄດ້ໃສ່ລະຫັດຂອງເຮົາ. ເຮົາມີບັດມາສເຕີກາດສົມບູນແລ້ວ, ແລ້ວກະການແລກປ່ຽນກໍຄືເບິ່ງຕາມຕາຕະລາງນີ້ເລີຍເນາະ. ເຮົາຈະແລກໜ້ອຍແລກຫຼາຍທຸກໆເທື່ອເນາະ, ເພິ່ນຈະຕັດຄ່າແລກປ່ຽນຫັ້ນ 4,000 ກີບເດີ. ເດືອນໜຶ່ງ, ສຳລັບເດືອນໜຶ່ງ ສາວຄູຄຳຕ້ອຍເຄີຍເຮັດ ແລ້ວມັນຈະແລກໄດ້ແຕ່100 ໂດລາເນາະ, ມັນຈະສາມາດແລກໄດ້100 ໂດລາ. ສ່ວນໃຜທີ່ສາມາດແລກໄດ້ຫຼາຍກວ່ານັ້ນ ກໍຖືວ່າລອງມາແຊປະສົບການ, ລອງມາໃຫ້ຄວາມຮູ້ເບິ່ງເນາະ. ສຳລັບສາວຄູຄຳຕ້ອຍເຄີຍເຮັດຜ່ານມາແມ່ນເດືອນໜຶ່ງຈະສາມາດແລກໄດ້ແຕ່100 ໂດລາເທົ່ານັ້ນ. ຫຼັງຈາກເຮົາແລກກີບເປັນດອນລາໄປແລ້ວ, ເຮົາກໍສາມາດເຕີມດາວໄດ້ສະບາຍເລີຍເນາະ. ເຮົາກົດເຂົ້າໄປບ່ອນຮູບໃຜທີ່ເຮົາຈະສົ່ງດາວ ຫຼືວ່າສົ່ງກຳລັງໃຈໃຫ້ເຂົາເຈົ້າຫັ້ນ, ມັນຈະກົດ ແລ້ວກະຕັດເງິນເຮົາໂດຍອັດຕະໂນມັດ, ແລ້ວເພິ່ນດາວກໍຈະເຂົ້າມາຢູ່ໃນແບບກ່ອງສະສົມດາວຂອງເຮົາຫັ້ນ. ເອົາ ລອງໄປເຮັດເບິ່ງເດີທຸກຄົນເດີ, ຜູ້ໃດທີ່ບໍ່ເຂົ້າໃຈບ່ອນໃດກໍສາມາດແຊັດມາຖາມໄດ້ເນີ.